ສະບາຍດີທຸກຄົນເນາະ, ມື້ນີ້ບ່າວເຜີຍຊິພາມາເລາະເບິ່ງບ່ອນເພິ່ນຕາກກາເຟ ເພິ່ນຕາກກາເຟຂີ້ຫງຽນຫຼາຍ. ຂີ້ຫງຽນສົດໆ ໂຕນີ້ ບ່ອນເພິ່ນຕາກ. ໂອ້ ເອົ້າດີເດ້ນີ້ ຮ້ອນເປັນຮ້ອນເລີຍທຸກຄົນ. ບ່ອນເພິ່ນຕາກ ແຫ້ງດີ ກອບເປັນກອບເລີຍ ກອບເປັນກອບເລີຍ. ກາເຟຂີ້ຫງຽນ ບ່ອນເພິ່ນຕາກ. ມື້ນີ້ແດດຈັດເລີຍມື້ນີ້. ໂອ້ ກອບຄັກອີ່ຫຼີທຸກຄົນນີ້. ກາເຟຂີ້ຫງຽນ ຢູ່ບ້ານຫຼັກ 45 ເມືອງບາຈຽງ. ເບື້ອງຫຼັງຮ້ານເພິ່ນເດ້ນີ້ ຊິມີໂຮງຕາກກາເຟ. ນີ້ບ່ອນເພິ່ນລ້ຽງຫງຽນ. ເພິ່ນປະຈັ່ງຊີ້ແລ້ວ ແລ້ວຈັ່ງມາລ້າງເອົາ. ແມ່ນໆ ນີ້ ໂອ້ຍ ເປັນຕາແພງເດ້ໂຕນີ້. ໂອ້ ຫາອີກ ແຕ່ລະຄອກ ແຕ່ລະຄອກ. ໂອ້ ໂຕນີ້ໂຕໃຫຍ່ເດ້ ໂຕໃຫຍ່ເດ້. ມັນນອນຢູ່ໃນອັນນັ້ນເນາະ. ເຈົ້າກໍຢູ່ນີ້ ເຈົ້າບໍ່ໄດ້ມາບໍ? ມາເລື້ອຍໆຢູ່. ເອົາໝາກກາເຟມັນກິນ. ໂອ້ ໂຕນີ້ ໂອ້ ຫາຍເປັນຫາຍເລີຍໂຕນີ້. ໂອ້ ໂອ້ໂທ້ ຫາຍເປັນຫາຍເລີຍ. ກິນແຕ່ໝາກກາເຟແນວດຽວ. ໂທ້ ບ່ອນເພິ່ນລ້ຽງຫງຽນ ນີ້ມີຫຼາຍຄອກ. ຊ່ວງນີ້ມັນຊິນອນໝົດ. ນີ້ຄືໂຕນີ້ກໍນອນ ກິນອີ່ມແລ້ວກໍນອນ. ໂອ້ ສອງໂຕເດ້ໂຕນີ້ ສອງໂຕນອນຢູ່ໃນກະຕ່າ. ໂອ້ ໂຕນີ້ເພິ່ນຊິເຮັດເປັນຄອກນ້ອຍໆ ຮະ ເຂົານອນຢູ່ໃນ. ມີຫຼາຍ ມີຫຼາຍທຸກຄົນ. ຢູ່ບ້ານຫຼັກ 45 ເມືອງປາກຊ່ອງ ແຂວງຈຳປາສັກເດີ. ບ່ອນເພິ່ນລ້ຽງໂຕຫງຽນນີ້ ເອົາແຕ່ໝາກກາເຟມັນກິນໄດ໋ນີ້. ໂອ້ ໂຕນີ້ໜ້າຈະເອົາມາໃໝ່. ໂອ້ ຫາຍເປັນຫາຍເລີຍ. ນີ້ໂຕນ້ອຍໂຕນີ້ ຮ້ອງກຸກໆ ໃສ່ເລີຍ. ໂອ້ ໂອ້ ຫາຍເປັນຫາຍ. ໂຕຫງຽນ ຕາແພງເດ້ທຸກຄົນ. ໂອ້ ບ່ອນເພິ່ນລ້ຽງຫງຽນ. ໂອ້ ໂຕນີ້ກໍນອນແຫຼະໂຕນີ້. ໂອ້ ຫາຍເປັນຫາຍກັນ. ເອົາ ສ່ຳນີ້ແຫຼະທຸກຄົນ ກັບກ່ອນບາດນີ້. ຊິໄປນັ່ງກິນກາເຟຢູ່ຮ້ານເພິ່ນພຸ້ນແຫຼະ ກາເຟຂີ້ຫງຽນ. ອໍ ໂຕນີ້ກໍນອນ.